ບວິດີໂອນີ້ຈະມາແນະນຳກ່ຽວກັບການປ່ຽນຫົວໜ່ວຍອີກເຊັ່ນເດີມເນາະ. ເມື່ອກ່ອນແມ່ນເຮົາປ່ຽນອັນແບບໃຊ້ສະເກວເນາະ, ແຕ່ທີ່ນີ້ເຮົາຈະບໍ່ໃຊ້ສະເກວເພື່ອໃຫ້ມັນຮູບໃຫຍ່ຂຶ້ນ ຫຼືວ່ານ້ອຍລົງນັ້ນ ເຮົາຈະບໍ່ໃຊ້, ເຮົາຈະໃຊ້ອັນຮູບມາດຕາສ່ວນ 1 ຕໍ່ 1 ເຊັ່ນເດີມເນາະ, ແຕ່ເຮົາຈະມາເນັ້ນທີ່ຕົວ dimension ມັນເນາະ ເພື່ອວ່າຈະປ່ຽນສະເພາະແຕ່ dimension ມັນຈາກແມັດເປັນມິລລີແມັດເນາະ. ເບື້ອງຕົ້ນເຮົາກໍມາ select ເອົາ dimension ທີ່ເຮົາຕ້ອງການຢາກປ່ຽນນີ້ເນາະ ເພື່ອໃຫ້ມາເປັນມິລລີແມັດ. ຫຼັງຈາກນັ້ນແລ້ວກໍເລືອກ property ນີ້ ຫຼືວ່າຢູ່ໃນດ້ານຂ້າງນີ້ກໍໄດ້ເນາະ property ນີ້ ແລ້ວເລື່ອນລົງມາທີ່ນີ້ເນາະ primary unit ນີ້ເນາະ primary unit ມາທີ່ dim scale linear ນີ້ ເຮົາກໍໃສ່ຫົວໜ່ວຍມັນເນາະ ຄື 1 ແມັດຈະເທົ່າກັບ 1000 ມິລລີແມັດເນາະ. ເຮົາໃສ່ 1000 ໃຫ້ມັນ ມັນຈະຄູນອອໂຕ້ໃຫ້ເຮົາເລີຍເນາະ ຢູ່ນີ້ເນາະ ຄູນອອໂຕ້ໃຫ້ເຮົາເລີຍ. ຫຼັງຈຸດນີ້ເຮົາບໍ່ຢາກໄດ້ ເຮົາກໍປຶບ modify ມັນໃໝ່ ກໍຕົວນີ້ໃຫ້ເປັນສູນຢ່າງດຽວ ບໍ່ມີເສດເນາະ ກໍຈະຫາຍໄປ. ປ່ຽນທັງໝົດເດ້ ຖ້າວ່າເປັນໄປບໍ່ໄດ້ເນາະ ໃນກໍລະນີວ່າຊິໃຊ້ຫຼາຍຫົວໜ່ວຍໃນແຜ່ນແຕ້ມແຜ່ນດຽວ ເຮັດໃຫ້ຂໍ້ຫຍຸ້ງຍາກເນາະ. ດັ່ງນັ້ນເຮົາຈະໃຊ້ທັງໝົດນີ້ ທັງໝົດນີ້ ເຮົາ select ເອົາຕົວໃດຕົວໜຶ່ງ ແລ້ວກໍມາເລືອກ similar ນີ້ເນາະ select similar ນີ້ ຕົວນັ້ນອາດຈະເປັນກຸ່ມໃດກຸ່ມໜຶ່ງຂອງມັນກໍໄດ້ນະ. Select similar ເຊັ່ນເດີມ ບາງເທື່ອມັນເປັນໂໝດໃຜໂໝດມັນນະ. ໜັງສືກໍຊິປ່ຽນຄືກັນ ເວລາເຮົາປ່ຽນຈາກຕົວໜັງສືເປັນຕົວເລກ ມັນກໍໃຫ້ມັນປ່ຽນນຳກັນເລີຍເນາະ. ຫຼັງຈາກ select ໄວ້ໝົດແລ້ວ ເຮົາກໍມາທີ່ property ຄືເກົ່າເນາະ ກໍກົດເມົາສ໌ຂວາເລືອກ property ດັ່ງທີ່ເບື້ອງຕົ້ນໄດ້ເຮັດໃຫ້ເບິ່ງກໍໄດ້ ແລ້ວເລື່ອນລົງມາຫາ primary unit ເຊັ່ນເດີມເນາະ primary unit ແລ້ວກໍມາທີ່ dim scale linear ນີ້ເນາະ. ຕົວນີ້ມັນເລືອກທັງໝົດ ມັນອາດຈະມີຕົວໜັງສື ມີຕົວເລກອື່ນ ຫຼື ກຸ່ມອື່ນ ມັນກໍເລີຍບໍ່ໂຊອອກມາເປັນ 1000 ຄືຕົວກ່ອນເນາະ ເພາະບາງອັນມັນກໍຍັງບໍ່ທັນໄດ້ປ່ຽນ ບາງອັນກໍປ່ຽນແລ້ວເນາະ. ພິມເຂົ້າໄປ 1000 ເນາະ ຫຼັງຈາກນັ້ນກົດວາງ ເປົາວາງຢູ່ດ້ານນອກນີ້ ນີ້ມັນກໍຈະປ່ຽນໃຫ້. ຕົວນີ້ມັນໜ້າຈະກາຍໄປ 1 ມິນ ເຮົາກໍສາມາດແປງໄດ້ເນາະ ຫຼືວ່າຫຍັບຊ່ວງມັນເຂົ້າໜ້ອຍໜຶ່ງ ຫຼືວ່າມາແປງຫຍັງກໍໄດ້ ຄັນບໍ່ຢາກໃຫ້ມີຜົນກະທົບຕໍ່ແບບ. ກໍງ່າຍໆເນາະ ສຳລັບວິທີການປ່ຽນຫົວໜ່ວຍວັດແທກຈາກ 1 ແມັດເປັນມິລລີແມັດເນາະ ຫຼືວ່າຢາກປ່ຽນກັບຄືນກໍເຮັດເຊັ່ນດຽວກັນນະເນາະ ກໍໄປພິມໃສ່ ໃຫ້ຮູ້ວ່າ 1 ແມັດມີເທົ່າໃດ ເທົ່ານັ້ນເນາະ ເທົ່າໃດຂອງມິລລີແມັດ ເທົ່າໃດຂອງຊັງຕີແມັດ ອັນນີ້ເນາະ. ຍົກຕົວຢ່າງ ເອົາປ່ຽນເປັນຊັງຕີ ຊັງຕີ ເຮົາກໍນັບເບິ່ງລະ ແມັດ ເດຊີ ຊັງຕີ 100 ເນາະ ເປັນ 100 ປັບເນາະ ມັນກໍຈະຄູນ ອັນນີ້ເປັນຫົວໜ່ວຍເປັນຊັງຕີແມັດເນາະ ມັນກໍຕັດສູນໄປຕົວໜຶ່ງເນາະ. ໂອເຄ ລອງເອົາໄປອັນນັ້ນ ໝູນໃຊ້ເບິ່ງເນາະ ນຳໃຊ້ເບິ່ງ ກ່ຽວກັບເລື່ອງການໃສ່ສະເກວ ຫຼືວ່າໃສ່ອັນ ປ່ຽນຫົວໜ່ວຍຂອງອັນ ຂອງເຄື່ອງ ອັນຂອງໜ່ວຍວັດແທກນີ້ເນາະ ຈາກແມັດເປັນມິລລີແມັດ ຈາກແມັດເປັນຊັງຕີແມັດ ເດຊີແມັດ ອື່ນໆເນາະ ຕາມຄວາມເໝາະສົມຂອງແບບຕົວເອງເນາະ. ໂອເຄ ຂອບໃຈ.